ໃນຕອນເຊົ້າວັນທີ 29 ຕຸລາທີ່ຜ່ານມານີ້, ຢູ່ທີ່ຫ້ອງປະຊຸມກອງບັນຊາການ ປກສ ເມືອງປາກກະດິງ ໄດ້ຈັດກອງປະຊຸມເປີດບັ້ນດຳເນີນຊີວິດການເມືອງ ກວດກາໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ທົ່ວຄະນະພັກຮາກຖານ ປກສ ພາຍໃຕ້ການເປັນປະທານຂອງທ່ານພັນໂທ ຄຳໝັ້ນ ໄຂທະວີສຸກ ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງປາກກະດິງ, ໂດຍມີເລຂາ ແລະ ຄະນະພັກຮາກຖານ, ເລຂາ ແລະ ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກພາຍໃນຮາກຖານພັກ ປກສ ເຂົ້າຮ່ວມຢ່າງພ້ອມພຽງ. ບັ້ນດຳເນີນຊີວິດການເມືອງຄັ້ງນີ້ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018, ຄຳສັ່ງຂອງຄະນະປະຈຳພັກແຂວງເລກທີ 827/ຄປພຄບຊ ລົງວັນທີ 23 ກໍລະກົດ 2018 ແລະ ບັນຍາຍຄຳແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 28/ຄຈສພ ລົງວັນທີ 14 ຕຸລາ 2025 ກ່ຽວກັບການເພີ່ມທະວີການກໍ່ສ້າງ ແລະ ກວດກາໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ. ໃນໂອກາດດຽວກັນນີ້ ກໍຍັງໄດ້ມີພິທີປະກາດການຈັດຕັ້ງຂັ້ນພະແນກ ປກສ ກຸ່ມບ້ານ ແລະ ໜ່ວຍງານຂອງກອງບັນຊາການ ປກສ ເມືອງປາກກະດິງ ທີ່ຂຶ້ນກັບກອງບັນຊາການ ປກສ ແຂວງບໍລິຄຳໄຊ ຕາມຂໍ້ຕົກລົງຂອງກອງບັນຊາການ ປກສ ແຂວງເລກທີ 6056/ປກສບຊ ລົງວັນທີ 24 ຕຸລາ 2025. ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ຕົກລົງແຕ່ງຕັ້ງ ພັນໂທ ຈັນທະໄລ ມູນດາລາ ເປັນຫົວໜ້າພະແນກການເມືອງ, ພັນຕີ ມີໄຊ ພິມວົງສາ ແລະ ພັນຕີ ຄູນ ເຕໂຊ ເປັນຮອງ, ແຕ່ງຕັ້ງ ຮ້ອຍເອກ ບົວໄຊ ຈັນທະວີ ເປັນຮອງພະແນກສັນຕິບານ, ແຕ່ງຕັ້ງ ພັນໂທ ຫົງຄຳ ແສງດາລາ ແລະ ພັນຕີ ລຳທອງ ໄຊຍະລາດ ເປັນຮອງພະແນກ 504, ແຕ່ງຕັ້ງ ພັນຕີ ຄຳໄຊ ແສງສຸລິຄັນ ເປັນຫົວໜ້າ ປກສ ບໍລິການປະຊາຊົນ ເຂດ 1 ປາກກະດິງໃຕ້, ພັນຕີ ເພັດສະໝອນ ທອງມາວັນ ເປັນຮອງ, ແຕ່ງຕັ້ງ ພັນໂທ ຈຸນມະນີ ສີສະຫວ່າງ ເປັນຫົວໜ້າ ປກສ ບໍລິການປະຊາຊົນ ເຂດ 2 ທົ່ງນາມີ, ພັນໂທ ຟອງສະໝຸດ ພູມິນ ເປັນຮອງ, ແຕ່ງຕັ້ງ ພັນໂທ ພູເພັດ ອິນທະວົງ ເປັນຫົວໜ້າ ປກສ ບໍລິການປະຊາຊົນ ເຂດ 3 ວຽງຄຳ, ພັນໂທ ຈິນດາວັນ ຮຸ່ງວິໄລ ເປັນຮອງ, ແຕ່ງຕັ້ງ ພັນໂທ ພານ ມະຫາລາດ ເປັນຫົວໜ້າ ປກສ ບໍລິການປະຊາຊົນ ເຂດ 4 ປາກທ່ອນ, ພັນຕີ ສົມສະໄຫວ ສິງວົງສາ ແລະ ພັນຕີ ສຸກສະຫວັນ ມະຫາໄຊ ເປັນຮອງ, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ນອກຈາກນີ້ຍັງໄດ້ມີການປະກາດການຈັດຕັ້ງໜ່ວຍງານຕື່ມອີກ.